ບາຍດີພີ່ນ້ອງ ທັກທາຍສະບາຍດີພີ່ນ້ອງຍາມແລງເດີ ເຮັດກິນຍາມມື້ແລງພີ່ນ້ອງ. ຕອນນີ້ສາວສຸມີກຳລັງແກງໜໍ່ໄມ້ ໜໍ່ໄມ້ທີ່ເຮົາຫາມາໄດ້ມື້ເວັນນີ້ ສາວສຸມີກໍມາແກງໃສ່ກັບເຫັດເຂັນພີ່ນ້ອງ ເຕັມໝໍ້ ແກງກັນແລ້ວກໍຊິປັ່ນກັນກິນແລງພີ່ນ້ອງ. ວ່າຊິເມືອກິນຢູ່ເຮືອນ ມື້ນີ້ຊິແບ່ງເອົາ ແກງແລ້ວຊິແບ່ງໃຫ້ຄຸນແມ່ ຊິມາກິນເຮືອນ ມັນຍັງເວັນ ເພາະວ່າອ້າຍບ່າງເພິ່ນອາດຊິໄປອັນນັ້ນ ໄປຍ່າງມອງ ລົງຂອງ. ແຊບ ເອົາຜັກໃສ່ກ່ອນບາດນີ້. ຜັກຂອງເຮົາກໍຈະໃສ່ຜັກຂະແຍງເນາະພີ່ນ້ອງ. ມາລ້າງຜັກໃສ່ພີ່ນ້ອງບາດນີ້ ໃສ່ຟາງໝາກອຶ ຍອດໝາກອຶ ໝາກນ້ອຍພ້ອມ ແລ້ວກໍຈະເປັນຜັກຂະແຍງເນາະ ຜັກຂະແຍງນີ້ເປັນຜັກຂະແຍງນາແຊງເດ້ພີ່ນ້ອງເອີຍ. ແລ້ວກໍຜັກກັບເຮົາກໍຈະເປັນອັນຫຍັງເກາະ ຜັກກ້ານຈອງ ຜັກກ້ານຈອງກະແຊບໆນຳກັນພີ່ນ້ອງ ມື້ແລງນີ້ ຜັກກ້ານຈອງກະກຳລະ 5000 ກີບ ບໍ່ຮອດ 50 ບາດຊ້ຳນະພີ່ນ້ອງ ຖືກຢູ່ເດ້. ທຸກຢ່າງກຳລະ 5000 ອັນນີ້ກະ 5000 ນີ້ກະ 5000 ອັນນີ້ກະ 5000 ພີ່ນ້ອງ. ແກງກະແກງຢູ່ ອັນນີ້ລົງໄປເລີຍ. ໃສ່ເຫັດເຂັນຖົງໜຶ່ງ ແລ້ວກໍໃສ່ຜັກໝາກອຶລົງໄປ ແລ້ວກໍຊິໃສ່ຜັກຂະແຍງບາດນີ້ ເອົາຜັກຂະແຍງກ່ອນ ໃສ່ຜັກອັນ ໂອ້ຍ ຫອມ ຫາກະຊິລົງຫອມເລີຍ ຫາກະກວນຊື່ໆກະຫອມເລີຍພີ່ນ້ອງເອີຍ. ມາເດີ ຜູ້ໃດຢາກມາແລງມາກິນນຳສາວສຸປານີເດີ ແຊບໆນຳກັນ ສຽງເບົາໂພດພີ່ນ້ອງ. ໃສ່ຫຼາຍໆໂລດ ຊື້ເທົ່າໃດກໍໃສ່ໝົດໄປເລີຍ ຫຼາຍເຕີບເນາະ ຂະໜາດນ້ອງດາວກໍແບ່ງເອົາຢູ່ນະ. ມາ ຜັກຂະແຍງກັບຜັກຂະແຍງນ້ອຍ ແຊບຕົວະ ຜັກແກງໜໍ່ໄມ້ໃໝ່ພ້ອມພີ່ນ້ອງ. ໂອ້ຍ ຈະແມ່ນມັນຄັກຫຼາຍມື້ນີ້ ກິນແຕ່ຊີ້ນ ກິນແຕ່ໄຂ່ ກິນແຕ່ປູແຕ່ປາ. ວັນນີ້ກໍຈະກິນແກງໜໍ່ໄມ້ສົດຈ້າ. ວ້າວ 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 ໜ້າກິນເນາະພີ່ນ້ອງ. ໄປ ເສັດຮຽບຮ້ອຍແລ້ວນີ້ ພ້ອມເສີບ ພີ່ນ້ອງຈ້າ. ວັນນີ້ເຮົາຈະທຳເມນູກ້ອຍກະປອມໃສ່ມະມ່ວງຈ້າ. ຕາມມາກິນນຳກັນພີ່ນ້ອງ ກ້ອຍກະປອມ ໄດ້ສ່ຳນີ້ ປີ້ງແລ້ວ ສາວໄພໄປຫາພີ່ນ້ອງ ປີ້ງເສັດແລ້ວ ໄໝ້ໂພດບໍ່ຈັກພໍ່ເອີຍ ປີ້ງຈົນໄໝ້ພີ່ນ້ອງເອີຍ. ຂອງອີ່ແມ່ລາວມັກໄໝ້ ສາວສຸນີກໍເລີຍຈັດໃຫ້ຄຸນແມ່ແຫ້ມໆເລີຍ ແຫ້ມແບບໃໝ່ໆນະ ແຫ້ມແບບໃໝ່ໆເລີຍ. ເອົາແຫ້ມແບບໃໝ່ໆເລີຍນະ ວ່າຊັ້ນ. ໄປ ໄປເບິ່ງກັນຕອນກ້ອຍແລ້ວພີ່ນ້ອງ. ກ້ອຍກະປອມພີ່ນ້ອງ ກ້ອຍກະປອມເສັດເປັນທີ່ຮຽບຮ້ອຍ ພ້ອມເສີບພີ່ນ້ອງຈ້າ. ເຮົາປີ້ງແລ້ວເຮົາກໍມາກ້ອຍ ມາຜັກ ແລ້ວກໍໃສ່ເຂົ້າຂົ້ວຫົວຫອມເນາະພີ່ນ້ອງ ໃສ່ໝາກມ່ວງກະຊໍພີ່ນ້ອງ. ກ້ອຍໃສ່ໝາກມ່ວງກະຊໍນີ້ເລີຍ ໝາກມ່ວງກະຊໍແບບນີ້. ແຊບເມນູນີ້ພີ່ນ້ອງ ກ້ອຍກະປອມ. ສົດໃສ ສົດໃສ ຄຳເຂົ້າຮ້ອນໆ ຕຸ້ຍໂລດ. ແກງໜໍ່ໄມ້ກັບກ້ອຍກະປອມມື້ນີ້ພີ່ນ້ອງ. ວ້າວ ມາ ມາ ອາຫານມາຍ່າງ ໄຂ້ພີ່ນ້ອງເອີຍ ເຈັບຄໍເຈັບຄາງ ອີ່ແມ່ລາວກໍຊິນອນຍ່າງແລ້ວບາດນີ້. ຍາຍກໍເຈັບກະຕົນກະໂຕ ກໍເລີຍຊິເອົາຟືນເຂົ້າ ເອົາໄຟເຂົ້າ ແລ້ວກໍນອນຍ່າງນະຍາຍ. ເຈັບເບິດນີ້ນະ ສາວສຸພີນະ ເຈັບເບິດນຳຄໍອັນນີ້ນະ ຈັກໂລກປີສັງ. ແບບວ່າເຮົາກໍຄືວ່າບໍ່ໄດ້ໄຂ້ ບໍ່ໄດ້ຮີງຮ້ອນ ຫາກເປັນແບບວ່າຫວັດລົງຄໍໂລດ ເຈັບນຳໝູ່ນີ້ ແລ້ວກະນ້ຳປາກນີ້ເປື່ອຍພີ່ນ້ອງເອີຍ ມັນຮ້ອນໃນ. ແມ່ ກໍເຮົາຊິເປັນນະ ກໍຊິສຽງແຫບນະ ເຮົາກິນນ້ຳປັ່ນນ້ຳມະປື ມື້ອ້າຍວັນມາຫັ້ນເດ ແຕ່ຊຸມມັນພັດຊື້ຂະໜົມອົມມາ ແລ້ວອົມວ່າຊັ້ນ. ເອີ ແມ່ນແຫຼະ ກິນຂະໜົມອົມ ແລ້ວກໍກິນນ້ຳປັ່ນລົງໄປ ແລ້ວກໍຜິດຄໍ ບາດນີ້ ໂອ້ຍ ຊິແມ່ນ ກໍເລີຍເຈັບນຳຄໍພີ່ນ້ອງເອີຍ ບາດນີ້. ເຂົາວ່າໄປຮ້ອງໄປລຳຢູ່ຊິໄດ້ ລົງຕະຫຼາດເມື່ອວານນີ້ ໄປຮ້ອງໄປລຳຊິໄດ້ວ່າສຽງແຫບ. ແລ້ວງານດອງກໍພາກັນມີແຕ່ບ່ອນເຈັບພີ່ນ້ອງເອີຍ ມີແຕ່ຜູ້ບໍ່ສຳບາຍ ມີແຕ່ຜູ້ໄຂ້. ນ້ອງຟ້າກໍພໍນ້ອງຟ້າພາໄປຫາໝໍຢູ່ມື້ກ່ອນນັ້ນເດ ແລ້ວກະມາກະກິນຢາ ຊື້ຢາມາກິນເອົາ. ແມ່ໃຫຍ່ກໍຄືກັນ ເຈັບໄປເບິດ ປວດໄປເບິດກະຕົນກະໂຕ ອີ່ແມ່ວ່າ ຄືໄມ້ທຸບໄມ້ຕີນີ້ ຈັກມັນເປັນຫຍັງເນາະ ໄຂ້ຊຸມື້ນີ້ ແບບວ່າບໍ່ໄຂ້ກະເຈັບນະ ອີ່ແມ່ນະ ຂາແຂງລາວນະ ລາວອຸ້ມລາວເຈ້ຍຫຼານຫຼາຍ ເຕັງກະຕົນກະໂຕລາວ ລາວເຈັບກະໂຕລາວ. ເຈົ້າກໍໄປຕົ້ມຫົວໝູດູແອວ ສອງອັນນະແມ່ ທັງທີ່ມັນທັນລະກ້າບໍ່ແມ່ ຮ້ອນແຫຼະ. ພາກັນກິນຢາ ຢາດີເຈັບຄໍ ຢາດີໄຂ້ ພີ່ນ້ອງເອີຍ. ມັນຕິດຊະກ່ອນ ຈະນອນຊິຂຶ້ນໄປຫົ່ມນຳເຈົ້າ. ກິນຢາດີເຈັບຄໍໂຕນີ້ໄປສອງເມັດ ແລ້ວກໍຈະເປັນຢາອັນ ເຈັບນຳປາກນຳຄໍ ໂອ້ຍ ກິນຫຍັງກໍບໍ່ແຊບ ພີ່ນ້ອງ ມັນກໍບໍ່ຢາກກິນຫຍັງຊ້ຳ. ແກງໜໍ່ໄມ້ວ່າຊິກິນແຊບໆນະແມ່ ເຮົາບໍ່ແຊບຊ້ຳ ເຈັບປາກ ກິນກໍກິນໄປຊື່ໆ ເລີຍບໍ່ຄືຄຶດຊ້ຳ. ມື້ວານນີ້ໄປຫາໜໍ່ໄມ້ ຊ່ວງນີ້ນະ ມັນຢາກເປັນໂລກເບິດຊຸຄົນຢູ່ ໃຜກໍຈົ່ມວ່າໄຂ້ ວ່າໄຂ້ ໄຂ້ເຂົ້າອີກແລ້ວພີ່ນ້ອງເອີຍ ໄຂ້ເປັດໄກ່ ໝູໝາເປັນເບິດ ສັດກໍເປັນ ຄົນກໍເປັນ. ມັນປິດສຽງບໍ່ນາງ ເບິ່ງດູໂທລະສັບແມ່ ສັ່ນ ມີແຕ່ແບບສັ່ນ ວືດ ວືດ. ເອົາ ມັນຄືດັງຢູ່ໃສທີນີ້? ອັນນັ້ນລະ ເອີ ດັງສັ່ນ. ເອົາມາໃຫ້ປ້າເບິ່ງດູ ໄປໃຫ້ປ້າເບິ່ງດູ. ປິດສຽງໄວ້ໄດ້ນັ້ນ. ເອີ ໄປໃຫ້ປ້າເບິ່ງດູ. ປິດສຽງໂທໄດ້ຫັ້ນນະ. ມາດູ. ໂອເຄພີ່ນ້ອງ ດຽວສາວສຸພີລົງຄລິບໃຫ້ພີ່ໃຫ້ນ້ອງເບິ່ງກັນເດີ. ຝາກກົດໄລກົດແຊ. ສະບາຍດີປ້າລຸງ. ສະບາຍດີປ້າລຸງກ່ອນໄວໆ ມາ. ບໍ່. ສະບາຍດີປ້າລຸງໄວໆ. ໄປເດີພີ່ນ້ອງເອີຍ ບາຍບາຍ.